ສຳລັບຄົນເມີທີ່ຢູ່ຊອກເມຍຊອກມູນທາງອອນລາຍ ຫຼືວ່າທາງເຟສບຸກນີ້ແຫຼະ ຄົນເມີທີ່ກູແຕ່ງຄລິບແຕ່ງຄອນເທັນ ຫັນລົງແຍງຄລິບກີ້ເດີພີ່ນ້ອງ. ນີ້ກໍຄືປະສົບການທີ່ອູແຕ່ງ ແຕ່ງກາຍກໍຜິດບາດສາມສອງພີ່ນ້ອງ. ໂອ້ຍ ທໍ້ເລີຍນະ. ສຳລັບເມີທີ່ຈະສ້າງລາຍໄດ້ ຈະແຕ່ງແບບອາຊີບເສີມນະ ບາງລາວ ໜຶ່ງກໍຄືໄດ້ຕ້ອງສ້າງເຟສ ເຟສກໍຄືເຟສ ໄດ້ສ້າງເຟສໄທກໍເບືອນ ໄດ້ຈຸເດເຟສ ໄດ້ຕ້ອງອັນພີ່ນ້ອງເດ ຍາດຳ ຫຼືວ່າຕາແຮມ ຫຼືວ່າສ່ຽວ ພີ່ນ້ອງຂອງຄົນທີ່ໄດ້ຮູ້ຈັກ ແລະ ໄວ້ໃຈເນາະ ອັນເນາະ ສ້າງເຟສດາໄທ ໂທມອກເນາະ ອັນເນາະ ແວັດເບີ ຫຼືວ່າແວັດເບີເສຊັບເນາະ ບາດຊິມເດ ເດແວັດຊິມເດ ອັນເນາະ ໃສ່ກໍເບືອນເດແວັດ ແລ້ວກໍເດກໍອັນເນາະ ສ້າງເຟສເຄືອນ ຊື່ເດ ໄດ້ຊື່ເນາະເມີ ແລ້ວກໍອັນເນາະ ສ້າງເຄືອນ ແລ້ວກໍອັນເນາະ ຈົດ ເອົາ ຈົດລະຫັດເຟສ ແລ້ວກໍຈົດອັນນະ ເບີໂທ ຫຼືວ່າຈົດອີເມວ ອັນເນາະ ຕັ້ງອີເມວພ້ອມ ອີເມວ ແລ້ວກໍລະຫັດຜ່ານອີເມວ ເດກໍອັນເນາະ ຖ່າຍສົ່ງເດ ເດກໍກາຍກູດດາເຟສລາວ ເດກໍເບືອນ ແບບທີ່ວ່າລັອກອິນກູດດາບັນຊີເຟສໄທນີ້ນະ. ແລ້ວກໍໄດ້ສາມາດສ້າງລາຍໄດ້ເບືອນແຕ່ງເນາະນີ້ ເປີດແດຊບອດມືອາຊີບ ແລ້ວກໍເລີ່ມແຕ່ງຄລິບບັດກີ້ ແຕ່ງຄລິບ ແຕ່ງຄລິບຢອດຈົນອັນເບືອນຄົນຕິດຕາມນີ້ແຫຼະ ພີ່ນ້ອງ ສຳຄັນລະແມ່ນຄົນຕິດຕາມກັບຍອດຊົ່ວໂມງນີ້ແຫຼະ. ໜຶ່ງກໍຄືກົດຂອງການສ້າງລາຍໄດ້ຈາກອັນນະ ເນື້ອຫາ ກໍຄື ໜຶ່ງດອກມວຍອັນນີ້ແຫຼະ ເບືອນເມຍພີ່ນ້ອງ ກີ້ແຫຼະ ໂຕກີ້ແຫຼະເບືອນເມຍ ຂອງກະບັງນີ້ກໍເບືອນດອກ ຍາກລະເບືອນອັນເນື້ອຫານີ້ ບໍ່ຈິໂພສວິດີໂອ ໂພສອັນນະ ຖ່າຍຮູບກໍເບືອນເມຍພີ່ນ້ອງ. ກົດຂອງເກີນີ້ກໍຫົກຂໍ້ພີ່ນ້ອງ ຖ້າເມື່ອຜ່ານຫົກຂໍ້ກີ້ ຖືວ່າຜ່ານເບືອນເຄື່ອງໝາຍກີ້ ຫຼືວ່າເຄື່ອງມືການສ້າງລາຍໄດ້ຈາກເນື້ອຫາ. ໜຶ່ງກໍຄືໄດ້ຕ້ອງອາຍຸອຳຕ່ຳກວ່າ 18 ປີ ແລ້ວກໍກົດຂໍ້ທີສອງກໍຄືໄດ້ອາໄສຢັດດາເມີປະເທດທີ່ກຸດເກນ ກໍຄືປະເທດໄທນີ້ແຫຼະ. ແລ້ວກໍສາມກໍຄືສ້າງໂປຣໄຟລ໌ ຫຼືວ່າສ້າງເຟສເຄືອນຢ່າງຕ່ຳປະມານມວຍເດືອນ ຢ່າງຕ່ຳມວຍເດືອນເຄືອນຢໍ ຈຶ່ງເບືອນ. ແລ້ວກໍສົມມຸດເດກໍເປີດ ຫຼືວ່າເດເປີດຄລິບເດດັງ ເອົາ ເອັດຮອດມວຍໝື່ນຄົນ ຫຼືວ່າຍອດຊົ່ວໂມງເມື່ອເຕັມກໍອຳດາເບືອນ ເພາະວ່າກໍອຳດາຮອດ 30 ມື້. ແລ້ວກໍສີ່ກໍຄືໂພສວິດີໂອຄລິບລຽວ ຄລິບລຽວ 90 ວັນ ຢ່າງອຳໂພສກໍສາມຄລິບ. ແລ້ວກໍຫ້າ ຄົນຕິດຕາມຕ້ອງຮອດມວຍໝື່ນຄົນ ຫຼືວ່າກາຍໜຶ່ງມວຍໝື່ນເຄືອນແຮງເລີະພີ່ນ້ອງ ມັນກໍຕ່ຳກວ່າມວຍໝື່ນຄົນ. ແລ້ວກໍຫົກກໍຄືຕ້ອງຍອດຊົ່ວໂມງຄົນແຍງນະ ຄົນແຍງນີ້ 150,000 ວິວ ຖືວ່າຄົບເກນຫົກເກນກີ້ ອີ່ຕັງຈິເບືອນອັນນະ ເຄື່ອງມືການສ້າງລາຍໄດ້ຈາກເນື້ອຫາ. ຖ້າອີ່ແຕ່ງຜິດກົດເນາະ ຫຼືວ່າມອດຄລິບບຣຽງຍໍລົງ ຫຼືວ່າມອດເພງບຣຽງຍໍລົງ ມອດແນວອຳເລີະຍໍລົງ ມອດແບບຂອງອຳເລີະນີ້ນະ ຫຼືວ່າຢາກໍກີ້ກໍໄດ້ ຫຼືວ່າສ່ວນຫຼາຍນີ້ເມື່ອຜິດຂອງເພດນີ້ນະ ເພດ ປະເພດອັນນະ ເພດສຳພັນນີ້ແຫຼະ ມັນລົງເລີຍນະພີ່ນ້ອງ. ເພດໂອນີ້ກໍຕິດພີ່ນ້ອງ ໂອ້ຍ ຈູດຍຳ ໂອ້ ກໍຈູຍາມເລີຍພີ່ນ້ອງ ໂອ້ ຕິດກະນີ້ແລ້ວເຂົາ ໂອ້ ກະກີ້ກໍມື້ສອງກໍສ້າງເຄື່ອນເມພີ່ນ້ອງ ຄົນຕິດຕາມຊ່ອງມັງກໍຮອດ ມື້ສອງນີ້ກໍໝື່ນປາຍ ມື້ສອງກໍມວຍໝື່ນ ແລ້ວກີ້ກໍຄືຊ່ອງໂອສ້າງເຄື່ອນເມ ອຳດາຮອດເດືອນເທື່ອ ກີ້ກໍ 2,000 ປາຍ. ຖ້າຄລິບກີ້ປະໂຫຍດ ກໍຫາລົງກົດຕິດຕາມໂອເດແນ່ພີ່ນ້ອງ ແລ້ວໂອຈິສອນວິທີການກອບຂໍ້ມູນອັນນະ ພາສີຮັບເມຍດາເຟສບຸກ. ຖ້າມາເມື່ອກົດຕິດຕາມຮອດມວຍໝື່ນ ແລ້ວໂອຈິສອນອັນຟຣີເລີຍ ສອນດາແບບອັນນະ ສອນອັນດາວິດີໂອລະເນາະເລີຍນະ ແຕ່ຈະໂພສລົງອັນບໍ່ແຍງເລີຍ. ສຳລັບຄລິບນີ້ກໍມາເມີພີ່ນ້ອງ ຂໍອັນທຸກຍິມກົນນີ້ແຫຼະ ກົດຕິດຕາມຊ່ອງໂອແນ່ ເພາະວ່າຊ່ອງກີ້ກໍມື້ຊ່ອງເມແນ່ ອຳດາ ກ່ອນ ອາ ເມີ ກູດແຢງ ພີ່ນ້ອງ ຄຣໍອັນແຊລຽນນະ ແລ້ວຈິສອນວິທີການ ຫຼືວ່າຈູສ້າງ ຢູທູບກໍເບືອນ ພີ່ນ້ອງ ຢູທູບກໍເບືອນເມຍມັນເຍາະ ການສ້າງລາຍໄດ້ຈາກຢູທູບ ໂອ ກໍຫາກ ປະສົບການລ້ຽງ ສ້າງໄດ້ປະມານ 4 ປີ 5 ປີນີ້ແຫຼະ ຝາກກົດຕິດຕາມໃຫ້ເດີພີ່ນ້ອງ.